ຖາມວ່າມີກຳໄລບໍ່? ພໍມີຢູ່ແຕ່ລະເດືອນເນາະ, ບໍ່ຂັ້ນເຖິງວ່າດໍດາວ ຫຼື ຂາດທຶນ. ເດືອນນີ້ເນາະ ກຳໄລມາທີ່ 83,000 ກັບ 94 ເຊັນ. ສະບາຍດີໝູ່ເພື່ອນນັກລົງທຶນທຸກໆທ່ານເນາະ. ໃນຄລິບວິດີໂອນີ້ເນາະ ແອດມິນຈະມາເຮັດຄລິບກ່ຽວກັບການບໍລິຫານເງິນທຶນໃນການເທຣດ. ໃນໂລກຂອງການລົງທຶນ, ການເທຣດ Forex ຫຼື ການເທຣດທອງຄຳນີ້ເນາະ ທີ່ແອດມິນເຫັນມາເນາະ ຈະມີຢູ່ສອງທ່າເທຣດຫຼັກໆທີ່ເຫັນໃນຕະຫຼາດເນາະ, ຈະມີຢູ່ສອງສາຍເນາະ. ໜຶ່ງ ສາຍເທຣດແບບ All In, ສອງ ກໍຄືສາຍເທຣດແບບ MM ຫຼື ຄືການ Money Management ຄືການບໍລິຫານຄວາມສ່ຽງເນາະ ໂຕນີ້ເນາະ. ເຊິ່ງໃນຄລິບນີ້ເນາະ ຂ້າພະເຈົ້າຈະມາເວົ້າເຖິງເປັນຮູບແບບທີສອງ ຄືການເທຣດແບບ MM ຫຼື ການເທຣດແບບ Money Management ຫຼືວ່າການເທຣດແບບການບໍລິຫານຄວາມສ່ຽງເນາະ. ເຊິ່ງແອດມິນເນາະ ໃຊ້ທັງສອງແບບ ກໍຄືໃຊ້ທັງ MM ແລະກໍເປັນ All In ເນາະ ໂຕນີ້ເນາະ. All In ນີ້ຈະໃຊ້ເປັນບາງຄັ້ງບາງຄາວເນາະ ໂຕນີ້ເນາະ, ແຕ່ MM ນີ້ຈະໃຊ້ແບບ ປັ້ນພອດແບບຄ່ອຍໆເປັນຄ່ອຍໆໄປເນາະ ໂຕນີ້ເນາະ. ກ່ອນທີ່ຈະມີການອອກອໍເດີ ຫຼື ການເທຣດໃດໆເນາະ ແນ່ນອນທຸກໆທ່ານຕ້ອງມີລະບົບເປັນຂອງຕົວເອງແລ້ວ ໂຕນີ້ເນາະ. ເຊິ່ງຄລິບນີ້ເນາະ ຂ້າພະເຈົ້າຈະມາແບບສາທິດລະບົບຂອງຂ້າພະເຈົ້າທີ່ໃຊ້ໃນການເທຣດແບບ MM ເນາະ ໂຕນີ້ເນາະ ວ່າມີການບໍລິຫານຄວາມສ່ຽງແບບໃດເນາະ ໂຕນີ້ເນາະ. ສຳລັບລະບົບເທຣດຂອງຂ້າພະເຈົ້ານີ້ເນາະ ຈະໃຊ້ເປັນ Fibo ເປັນຫຼັກ ຄືການເທຣດແບບ Reversal ເນາະ ໂຕນີ້ເນາະ ຄືການເທຣດແບບການກັບໂຕຂອງລາຄາເນາະ ໂຕນີ້ເນາະ. ສຳລັບເງື່ອນໄຂໃນການເທຣດຂອງຂ້າພະເຈົ້າເນາະ ຈະມີຢູ່ສີ່ຢ່າງເນາະ ຄື ໜຶ່ງ ໃຊ້ເປັນ SMC ເນາະ, ສອງ ຄືໃຊ້ເປັນ Fibo ໃນການວັດຈຸດເຂົ້າຈຸດອອກອໍເດີເນາະ, ສາມ ຄືໃຊ້ Volume Profile ໃນການຫາຈຸດ POI ເນາະ, ສີ່ ກໍຄືໃຊ້ LQ Liquidity Zone ຄືໂຊນຂອງສະພາບຄ່ອງມັນຢູ່ໃສ ເຮົາຈະໄປຕັ້ງຄ່າການເຂົ້າອອກອໍເດີຢູ່ບ່ອນນັ້ນເນາະ ໂຕນີ້ເນາະ. ແລະ ຖ້າທ່ານໃດເນາະ ຢາກໃຫ້ຂ້າພະເຈົ້າເນາະ ລົງລາຍລະອຽດກ່ຽວກັບການໃຊ້ລະບົບຂອງຂ້າພະເຈົ້າຢ່າງເຕັມຮູບແບບ ສາມາດພິມຄອມເມັນຄຳວ່າສົນໃຈ ຖ້າຄລິບວິດີໂອນີ້ເນາະ ພິມຄຳວ່າສົນໃຈໃນຄອມເມັນວິດີໂອ ຖ້າຮອດ 30 ຄອມເມັນເນາະ ໂຕນີ້ເນາະ ດຽວຂ້າພະເຈົ້າຈະມາເຮັດລາຍລະອຽດກ່ຽວກັບລະບົບເທຣດຂອງຂ້າພະເຈົ້າໃຫ້ ຈະແຍກເປັນວິດີໂອລາຍລະອຽດໃຫ້ເລີຍໂຕນີ້ຫັ້ນ. ການບໍລິຫານເງິນທຶນຂອງແອດມິນເນາະ ຈະໃຊ້ເປັນການເບິ້ນລັອດ ຄືເປັນມາຕິງເກວແບບເບິ້ນລັອດ ແບບມີຫຼັກການເນາະ. ມີຫຼັກການແບບໃດ ກະສົມມຸດວ່າເນາະ ໃນລະບົບເທຣດຂອງຂ້າພະເຈົ້ານີ້ຈະໃຊ້ເປັນຊຸດຂອງອໍເດີ ໃນໜຶ່ງຊຸດຈະມີຢູ່ສອງອໍເດີເນາະ ໂຕນີ້ເນາະ. ສົມມຸດວ່າລົງທຶນ 100 ໃນຊຸດທີໜຶ່ງໂຕນີ້ເນາະ ຊຸດທີໜຶ່ງ ຊຸດທີສອງຈະເບິ້ນເປັນ 200 ທັງສອງໄມ້ເລີຍ ເປັນຊຸດທີສອງ ແລະ ຊຸດທີສາມຈະເປັນ 400 ເປັນຊຸດທີສາມ ຊຸດທີສີ່ຈະເປັນ 800 ເນາະ ໂຕນີ້ເນາະ. ຈະເຮັດແບບນີ້ໄປເລື້ອຍໆ ຈົນກວ່າການເຂົ້າຈະມີ TP ເນາະ ໂຕນີ້ເນາະ. ຄືການເທຣດແບບນີ້ເນາະ ຖາມວ່າມີຄວາມສ່ຽງບໍ່? ແນ່ນອນ ທຸກໆລະບົບມີຄວາມສ່ຽງ ແຕ່ເຮົາຕ້ອງຮູ້ຈຸດແຂງຈຸດອ່ອນຂອງລະບົບເທຣດຂອງເຮົາເນາະ ໂຕນີ້ເນາະ. ຕາມທີ່ຂ້າພະເຈົ້າໃຊ້ມາເນາະ ລະບົບຂອງຂ້າພະເຈົ້າຈະ ສ່ວນຫຼາຍຈະຮອດຢູ່ປະມານນີ້ ຊຸດທີໜຶ່ງ ຊຸດທີສອງ ແລະ ຊຸດທີສາມ ຄືປະມານຊຸດທີສາມກ່ອນຈະ TP. ໃນລະບົບການເທຣດນີ້ແບບນີ້ເນາະ ຄືໃນມື້ໜຶ່ງຈະເຂົ້າປະມານໜຶ່ງອໍເດີ ຫຼື ສອງອໍເດີ ເພາະວ່າການເຂົ້າອໍເດີແບບນີ້ເນາະ ຂ້າພະເຈົ້າຈະເທຣດແຕ່ສະເພາະຕະຫຼາດຂອງເອເຊຍເນາະ ໂຕນີ້ເນາະ ແລະ ໃຊ້ເປັນລະບົບທີ່ອະທິບາຍມາເມື່ອກີ້ເນາະ ເງື່ອນໄຂໃນການເຂົ້າເທຣດ ຖ້າມີຈຸດທີ່ເຂົ້າກໍເຂົ້າ ຖ້າບໍ່ມີຈຸດທີ່ເຂົ້າກໍບໍ່ເຂົ້າ ມື້ນັ້ນຈະເລີຍໄປເລີຍ. ຄືມື້ໜຶ່ງຈະເນັ້ນຢູ່ທີ່ໜຶ່ງອໍເດີ ຫຼືວ່າຖ້າເຂົ້າໄປແລ້ວ ອໍເດີທີໜຶ່ງ SL ກໍຈະຕາມໄປທີ່ອໍເດີທີສອງ ຖ້າ TP ທີ່ອໍເດີທີສອງກໍຈະຢຸດ ຫຼືວ່າຖ້າອໍເດີທີສອງຍັງ SL ອີກ ເຮົາກໍໄປຕໍ່ ຖ້າ TP ທີສາມກໍຈະຢຸດຢູ່ບ່ອນນີ້ເລີຍເນາະ ໂຕນີ້ເນາະ. ຄືຈະໃຊ້ແບບນີ້ໃນການເທຣດເນາະ ໂຕນີ້ເນາະ ຄືເຂົ້າອໍເດີທີໜຶ່ງ ອໍເດີທີສອງ ອໍເດີທີສາມ ຄືເປັນຊຸດເປັນຊຸດອໍເດີແບບນີ້ໄປເລີຍ. ຖາມວ່າລະບົບນີ້ຫັ້ນຍາກບໍ່? ກະບໍ່ຍາກເນາະ ສຳລັບທີ່ຄົນທີ່ແບບມີລະບົບແລ້ວ. ຂ້າພະເຈົ້າຈະເທຣດຕາມລະບົບນີ້. ດຽວເຮົາມາເບິ່ງວ່າໃນຕະຫຼາດຕົວຈິງນັ້ນມັນຈະເປັນແບບໃດ. ເຮົາໄປເບິ່ງກາຟຕົວຈິງກັນເລີຍໂຕນີ້ຫັ້ນ. ໂອເຄ ເຮົາມາເບິ່ງກາຟຕົວຈິງເນາະ ຂອງລະບົບຂອງທີ່ຂ້າພະເຈົ້າໃຊ້ວ່າມັນເປັນແບບໃດເນາະ ໂຕນີ້ເນາະ. ໃນນີ້ທຸກໆທ່ານເນາະ ຈະເຫັນເປັນເສັ້ນກາຟ ສ່ວນຫຼາຍຈະໃຊ້ເປັນແທ່ງທຽນເນາະ ໂຕນີ້ເນາະ ຈະໃຊ້ເປັນແທ່ງທຽນແບບນີ້ໃນການເທຣດ. ໂຕນີ້ເປັນກາຟຂອງວັນທີ 21 ເດືອນ 10 2025 ເນາະ ໂຕນີ້ເນາະ. ໂຕນີ້ເລີ່ມມາ 5 ໂມງເນາະ ເປີດຕະຫຼາດມາເນາະ ໂຕນີ້ຈະເຫັນເປັນໂຕນີ້ເນາະ. ມາໂຕນີ້ ເຮົາຈະເບິ່ງຕະຫຼາດຂອງເອເຊຍໂດຍສະເພາະ ຕະຫຼາດເອເຊຍນີ້ຈະມາເປີດປະມານ 5 ໂມງຫາປະມານ ແອດມິນຈະເທຣດຮອດປະມານ 12 ໂມງ ແລ້ວກໍຈະປິດກຣາຟເລີຍໂຕນີ້ຫັ້ນ. ໃນນີ້ໃຫ້ປ່ຽນມາເປັນໂຕນີ້ເນາະ ເປັນກຣາຟແບບເປັນເສັ້ນແບບນີ້ເນາະ. ແບບນີ້ຈະເຫັນ ສຳລັບອິນດິເຄເຕີທີ່ໃຊ້ເປັນ BOS ຫຼືເປັນ CHoCH ຫຼືເປັນ EQ ແບບນີ້ ຈະໃຊ້ເປັນໂຕນີ້ເນາະ Smart Money Concept ຂອງ SMC ຂອງ Lux Algo ເນາະ ໂຕນີ້ເນາະ. ທ່ານສາມາດໄປໂຫຼດເອົາມາໃຊ້ໄດ້ເນາະ ເປັນອິນດິເຄເຕີຟຣີເນາະ ໂຕນີ້ເນາະ. ເພື່ອຫຍັງ? ເພື່ອມາເບິ່ງວ່າຈຸດ BOS ຈຸດ CHoCH ຂອງລາຄາແມ່ນຢູ່ໃສເນາະ ໂຕນີ້ເນາະ. ໃນນີ້ເນາະ ໃຫ້ປ່ຽນມາເປັນໂຕນີ້. ເມື່ອປ່ຽນມາເປັນໂຕນີ້ ຈະເຫັນວ່າເຮົາຈະເບິ່ງເທຣນໃນ time frame M1 ເປັນຫຼັກເນາະ ໂຕນີ້ເນາະ. ເພາະວ່າເທຣນມັນໄປທາງໃດ ເຮົາຄວນຈະໄປທາງນັ້ນກັບມັນເນາະ ໂຕນີ້ເນາະ. ຈະເຫັນວ່າລາຄາໄດ້ມີການທະລຸລົງມາແລ້ວເນາະ ໂຕນີ້ເນາະ ທະລຸລົງມາ. ເມື່ອທະລຸລົງມາແລ້ວ ມັນເກີດການ CHoCH ໂຕນີ້ຫັ້ນ CHoCH. ເມື່ອເກີດການ CHoCH ແລ້ວ ເຮົາຈະລໍຈັງຫວະທີ່ຈະເຊລລົງມາໂຕນີ້ເນາະ. ຈັງຫວະທີ່ຈະເຊລລົງມາເຫັນແບບໃດ? ກໍຄືເປັນໂຕນີ້ເນາະ ເປັນ liquidity zone ໂຕນີ້ເນາະ. ຈຸດນີ້ເປັນຈຸດທີ່ຈະຕ້ອງລ້າງກ່ອນທີ່ລາຄາຈະລົງເນາະ ໂຕນີ້ເນາະ. ສະນັ້ນເຮົາເຮັດແບບໃດ? ມາໃສ່ໂຕນີ້ເນາະ ເປັນເສັ້ນແບບນີ້ ວັດເລີຍໂຕນີ້ຫັ້ນ ເອົາຟີໂບມາວັດເລີຍ ແບບນີ້ເນາະ ກາງລົງມາ. ຈະເຫັນວ່າຕອນນີ້ຫັ້ນ ຈຸດທີ່ແອດມິນຈະເຂົ້າຢູ່ຈຸດທີໜຶ່ງ ກໍຄືແບບນີ້ ຈຸດອໍເດີທີໜຶ່ງ ແລະ ອໍເດີທີສອງຈະຢູ່ບ່ອນນີ້ ແລະ ຈຸດທີ່ເປັນ stop loss ຈະຢູ່ບ່ອນນີ້ ຄືຈະເຂົ້າຢູ່ທີ່ເລເວວຂອງຟີໂບຢູ່ທີ່ 1127 ແລະ 127 ແລະ SL ຢູ່ທີ່ 161.8 ເນາະ ໂຕນີ້ເນາະ. ມັກເບິ່ງກຣາຟໂຕນີ້ ຈະເຫັນວ່າລາຄາໄດ້ໄປກ່ຽວເອົາໜ້ອຍໜຶ່ງເນາະ ແລ້ວກໍມີການກັບລົງ ແລະ ການຈະ take profit ເດຢູ່ໃສ? Take profit ກໍຄື ແລະ ອໍເດີທີໜຶ່ງເນາະ 127 ໂຕນີ້ເນາະ ຈະມາ TP ຢູ່ທີ່ 50% ແລະ ອໍເດີທີສອງຄືເປັນ 1127 ໂຕນີ້ຈະມາ TP ຢູ່ທີ່ບ່ອນນີ້ເລີຍເນາະ 0.127. ແຕ່ວ່າຖ້າວ່າໄດ້ທັງສອງອໍເດີແລ້ວໂຕນີ້ນະ ສົມມຸດວ່າລາຄາໄດ້ສອງອໍເດີແລ້ວ ເຮົາຈະມາອອກຢູ່ທີ່ຈຸດ 50% ຂອງທັງໝົດເລີຍໂຕນີ້ຫັ້ນ ຈະເລື່ອນໂຕ TP ໂຕນີ້ເນາະ ມາຢູ່ທີ່ 50% ໂຕນີ້ເນາະ. ນີ້ຄືລະບົບເທຣດແບບງ່າຍໆໂຕນີ້ເນາະ. ຖ້າທ່ານໃດເນາະເຮັດນຳໄປ ແອດມິນຮັບຮອງວ່າມີກຳໄລແນ່ນອນ, ແຕ່ວ່າຕ້ອງໃຊ້ຄວາມອົດທົນໃນການເທຣດພໍສົມຄວນເນາະ ເພາະວ່າແຕ່ລະມື້ເຮົາກໍຕ້ອງຕື່ນມາຕີປະມານ 6 ໂມງ 5 ໂມງຫາ 6 ໂມງ ມາເບິ່ງກຣາຟໂຕນີ້ເນາະ. ຖ້າມັນມີອໍເດີແລ້ວກໍເຂົ້າໄດ້ເລີຍໂຕນີ້ຫັ້ນ. ສົມມຸດວ່າມື້ນີ້ໄດ້ອໍເດີໂຕນີ້ແລ້ວເນາະ ພໍເລີຍມື້ນັ້ນນະ ບໍ່ເຂົ້າເລີຍ. ສົມມຸດວ່າລົງໄປ 200 ຫຼຽນເນາະ 100 200 ໂຕນີ້ເນາະ TP 127 ໂຕນີ້ຈະຢູ່ທີ່ 1 ຕໍ່ 2 ຄືໂຕນີ້ຈະໄດ້ມາ 200 ຫຼຽນເນາະ ໂຕນີ້ເນາະ. ແລະ ໂຕທີສອງຄືເປັນ 1 ຕໍ່ 1 ໂຕ 127 ໂຕນີ້ໄດ້ 1 ຕໍ່ 1 ສະແດງວ່າມື້ນັ້ນເນາະ ເຮົາຈະໄດ້ຢູ່ທີ່ 300 ຫຼຽນ ພໍແລ້ວ ໄປເຮັດຢ່າງອື່ນເນາະ ໂຕນີ້ເນາະ. ລອງໄປປະຕິບັດເບິ່ງ ສົມມຸດໂຕນີ້ເຫັນກໍເຂົ້າແບບເກົ່າຫັ້ນແຫຼະ ຄືແບບນີ້ ດຶງລົງມາ ຈະເຫັນບໍ່ ລາຄາມັນໄປກັບໂຕທີ່ຈຸດ 1127 ແລະ 127 ສະເໝີ. ຖ້ານຳເທຣນໂຕນີ້ຫັ້ນ ຢ່າໄປສວນເທຣນ. ສົມມຸດວ່າເທຣນມັນເປັນຂາລົງແບບນີ້ ແບບນີ້ເປັນຂາລົງ ຄືແບບນີ້ ປຶບ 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 ມັນເກີດການ CHoCH ຢູ່ນີ້ແຫຼະ ມັນເປັນຂາລົງແນ່ນອນ. ເຮົາກໍເທຣດໄປຕາມລະບົບເລີຍ ຄື BOS ຄືຖ້າທ່ານໃດເຄີຍສຶກສາລະບົບ SMC ເນາະ ຈະເນັ້ນໂຄງສ້າງຂອງລາຄາເປັນຫຼັກ ຈະບໍ່ສວນເທຣນ. ຖ້າວ່າມັນໄປທາງໃດ ເຮົາກໍຈະໄປທາງນັ້ນກັບມັນ ຈະບໍ່ສວນເທຣນເນາະ. ສົມມຸດວ່າມັນເກີດການ CHoCH ແບບນີ້ ກໍເນັ້ນທີ່ຈະຝັ່ງ buy ຢ່າງດຽວ. ຖ້າມັນ CHoCH ລົງແບບນີ້ ເນັ້ນແຕ່ຝັ່ງຂາ sell ຢ່າງດຽວເນາະ ໂຕນີ້ເນາະ. ແອດມິນຈະເທຣດເປັນລະບົບແບບນີ້ຕະຫຼອດເນາະ ໂຕນີ້ເນາະ. ສຳລັບການເທຣດແຕ່ລະຄັ້ງເນາະ ແອດມິນເນາະ ຂໍອະນຸຍາດປິດໂຕນີ້ໄປ. ມາເບິ່ງພອດຈິງຂອງຂ້າພະເຈົ້າທີ່ໃຊ້ໃນການເທຣດລະບົບແບບນີ້ເນາະ ໂຕນີ້ເນາະ ຄືເປັນໂຕນີ້. ສຳລັບໂບຣກທີ່ຂ້າພະເຈົ້າໃຊ້ເປັນໂບຣກ Exness ເນາະ ໂຕນີ້ເນາະ ເປັນລະບົບບັນຊີເຊັນເນາະ ໂຕນີ້ເນາະ ຄືແບບນີ້ເປັນພອດຕົວຈິງເລີຍໂຕນີ້ຫັ້ນ. ຖາມວ່າມີກຳໄລບໍ່? ພໍມີຢູ່ແຕ່ລະເດືອນເນາະ ບໍ່ຂັ້ນເຖິງວ່າດໍດາວ ຫຼື ຂາດທຶນ ກໍມີຂາດທຶນແດ່ ກຳໄລແດ່ ເປັນຕາມລະບົບຂອງການເທຣດ ກໍຄືແບບນີ້ເນາະ ຄືພອດນີ້ ຂາດທຶນແດ່ ກຳໄລແດ່ ໂຕນີ້ເນາະ. ປັດຈຸບັນນີ້ເນາະ ເດືອນນີ້ເນາະ ກຳໄລມາທີ່ 83,094 ເຊັນ ບໍ່ແມ່ນຫຼຽນເດີ ໂຕນີ້ຫັ້ນເປັນບັນຊີເຊັນ. ເປັນຫຍັງແອດມິນຈຶ່ງເລືອກບັນຊີເຊັນ? ເພາະວ່າລະບົບເທຣດນີ້ເປັນລະບົບເທຣດທີ່ຕ້ອງອາໄສໄມ້ໃນການແກ້ໄມ້. ແບບໃດ? ຖ້າວ່າເຮົາອອກອໍເດີໄປແລ້ວຂາດທຶນ, ເຮົາກໍຕ້ອງອາໄສໄມ້ ແລະ ທຶນໃນການເຂົ້າໄປແກ້ພອດໃຫ້ມີກຳໄລ ຫຼືວ່າເທົ່າທຶນກັບມາເນາະ ຕົວນີ້ເນາະ. ຕົວນີ້ເນາະ ຈະບວກຢູ່ທີ່ 83,000 ກັບ 94 ເຊັນ ກໍຄືຢູ່ປະມານ 830 ໂດລາເນາະ ຕົວນີ້ເນາະ ເປັນບັນຊີເຊັນເນາະ ຕົວນີ້ເນາະ. ທຸກໆຄັ້ງໃນການເທຣດຈະມີການບັນທຶກການເທຣດ ກໍຄືຕົວນີ້ ຂ້າພະເຈົ້າໃຊ້ເປັນ Notion ໃນການບັນທຶກການເທຣດ. ເຫດຜົນຫຼັກໆກໍຄືຈະມາເບິ່ງຕົວນີ້ເນາະ ranking ໃນການເທຣດ ເປັນເທຣດໃດທີ່ເຮົາໃຊ້ໃນການເທຣດ position day season ໃນການເທຣດ ສ່ວນຫຼາຍແມ່ນຈະເທຣດຢູ່ເອເຊຍເປັນຫຼັກເນາະ ຕົວນີ້ເນາະ. Market ໂຄງສ້າງຂອງຕະຫຼາດເປັນໃດ up trend down trend ຫຼືວ່າເປັນ sideways entry zone ຈະເຂົ້າແບບໃດ ສ່ວນຫຼາຍຈະເຂົ້າຢູ່ທີ່ 1127 ເນາະ ຕົວນີ້ເນາະ. Time frame ຈະໃຊ້ເປັນ M1 ແລະ ການບໍລິຫານຄວາມສ່ຽງກໍຄືເປັນ 2000 ເນາະ ຕົວນີ້ 2000 ຕົວນີ້ບໍ່ແມ່ນ 2000 ໂດລາ ຕົວນີ້ຫັ້ນເປັນ 2000 ເຊັນ ກໍຄືປະມານອໍເດີລະ 20 ໂດລາ ທົບໆກັນໄປ. ຕົວນີ້ຈະເປັນ net profit ຫຼື net ຂາດທຶນເນາະ ຕົວນີ້ເນາະ. ແລະ ຕົວສຸດທ້າຍຕົວນີ້ເປັນຈຸດໃນການຕັດຂາດທຶນເນາະ ຕົວນີ້ເນາະ ມີ win ແດ່ loss ແດ່ ເປັນຕາມລະບົບໄປເນາະ ຕົວນີ້ເນາະ. ຄຳເຕືອນ, ຄລິບນີ້ບໍ່ແມ່ນຄລິບແນະນຳການລົງທຶນແຕ່ພຽງຢ່າງໃດເນາະ, ເປັນພໍພຽງຄລິບແນະແນວທາງໃນການລົງທຶນເນາະ. ຖ້າທ່ານໃດຈະລົງທຶນລົງເງິນ, ຄວນສຶກສາຄວາມຮູ້ກ່ອນການລົງທຶນລົງເງິນ. ຢ່າລືມເນາະ, ຖ້າທ່ານໃດຢາກໃຫ້ແອດມິນເຮັດລາຍລະອຽດກ່ຽວກັບລະບົບການເທຣດຂອງຂ້າພະເຈົ້າເນາະ, ສາມາດຄອມເມັນຄຳວ່າສົນໃຈໃຕ້ຄລິບວິດີໂອນີ້ເນາະ. ຖ້າຮອດ 30 ຄອມເມັນເນາະ, ແອດມິນຈະມາເຮັດລະອຽດກ່ຽວກັບລະບົບເທຣດໃຫ້ເລີຍຕົວນີ້ຫັ້ນ. ທ້າຍນີ້ເນາະ, ຂໍຂອບອົກຂອບໃຈທຸກໆທ່ານທີ່ຮັບຊົມວິດີໂອຈົນຈົບ. ຂໍໃຫ້ທຸກທ່ານເທຣດດີມີກຳໄລ. ພົບກັນໃນຄລິບຕໍ່ໄປ. ສຳລັບຄລິບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.